ມັນກະຕາກເອົາລູກມັນ. ມັນກະຕາກເອົາລູກມັນ ແມ່ພຸ້ນ ສອງແມ່ພຸ້ນ ໄກ່ລ້ຽງລູກ. ແຕ່ຂ້ອຍ ໂອ້ ບໍ່ຄືຄົນອື່ນເດ້ ມັນບໍ່ຍິງໄກ່ລ້ຽງລູກ ປະໄວ້ໃຫ້ມັນມີໄກ່ປ່າ ໃຫ້ລູກມັນໃຫຍ່ ປີໜ້າເຮົາຄ່ອຍຕໍ່ເອົາອີກ. ເຮົາຕໍ່ອະນຸລັກໄວ້ເນາະ ຈົ່ງໄວ້ແດ່ ບໍ່ແມ່ນວ່າເຫັນລູກມັນເລີຍຊິໄລ່ຈັບລູກມັນ ແລ້ວກະມັດລູກມັນ ແລ້ວກະປັກຂຶ້ນເອົາແມ່ມັນ. ອັນນີ້ຂ້ອຍບໍ່ເຮັດແບບນັ້ນ ເພາະວ່າຄັນເຮົາຍິງເອົາແມ່ ລູກມັນຕາຍ ປີໜ້າເຮົາກໍບໍ່ມີຕົວຕໍ່ອີກ. ແບບວ່າໄກ່ເຂດຂ້ອຍມັນໜ້ອຍເນາະ ມັນກະຕາກ ກະຕາກເອົາລູກ. ຫວັງວ່າລະດູການໜ້າຊຸມເຈົ້າຄືຊິໃຫຍ່ເນາະ.